ໂອເຄ ມື້ນີ້ສະເປັກທີອາ ເຮົາກໍຈະມາຣີວິວລຽວມະເນາະ ຖືວ່າເປັນໂຕລະຄອນທີ່ວ່າເຂົ້າເຊີບໄທມາເນາະ ເຊິ່ງເປັນໂຕລະຄອນສາຍນີ້ເນາະ ສາຍໄຟເຕີ ແອສຊາຊິນ. ຂໍອະໄພທີ່ບໍ່ໄດ້ມາຣີວິວກັນເນາະ ຖືວ່າໄປຣີໂທລະສັບມາໃຫ້ເຄື່ອງມັນໄວ ເພາະວ່າໂທລະສັບນີ້ເຄື່ອງຊ້າ. ແລ້ວມື້ນີ້ເຮົາກໍໄດ້ຢູ່ໃນໄອດີຂອງໝູ່ເຮົາເນາະ ຊື່ວ່ານ້ຳໜຶ່ງ. ໂອເຄ ຢືມໄອດີເຂົາມາ ແລ້ວກໍເປັນໄອດີທີ່ເຮົາກໍໄຕ່ແຣງໃຫ້ເຂົານຳເນາະ. ນີ້ຕົວລະຄອນລຽວມະ. ໂອເຄ ແລະສະກິວການອອກເຄື່ອງແມ່ນຫຍັງ ຈະໄປເບິ່ງຢູ່ໃນການທົດລອງຮີໂຣກັນເລີຍເນາະ. ໂອເຄ ໄປ. ໂອເຄ ອັນນີ້ແມ່ນຄ້ຳກອນລຽວມະບໍ່? ພະຍາຍາມຮັກສາໄລຍະຫ່າງຂອງລຽວມະກັບສັດຕູໃຫ້ດີ ເພື່ອສ້າງຄວາມເສຍຫາຍສູງສຸດ. ຫາກວ່າເຂົ້າໃກ້ສັດຕູຫຼາຍເກີນໄປ ໃຫ້ໃຊ້ສະກິວຣີເວີຊີຊາດ ເພື່ອເພີ່ມຊ່ອງວ່າງໃຫ້ຫຼາຍຂຶ້ນ. ຣີເວີສລາດ ອະໄລ ຣີເວີ ອໍ ຕົວນີ້ເນາະ ລືມສະກິວໜຶ່ງ. ໂອເຄ ໄປເບິ່ງສະກິວໜຶ່ງ ສະກິວສອງເລີຍ. ສະກິວຕິດໂຕເນາະ ຈະເປັນຣີຄູລດາວຢູ່ໃນ 5 ວິ ກໍບໍ່ຮູ້ຄືກັນເນາະ ຖືວ່າສາມາດໂຈມຕີໄດ້ໄກຂຶ້ນ. ໂອເຄ ແລ້ວເຮົາໂຈມຕີປົກກະຕິມັນກໍຈະຣີຄູລດາວໃຫ້ເນາະ ໃຫ້ຮອດ 5 ວິ ເດ ຈະຣີໃຫ້ ໂຈມຕີໄວຂຶ້ນ ແລ້ວກໍໂຈມຕີໄກຂຶ້ນ ແລ້ວມັນຈະສະໂລສັດຕູ. ມາເບິ່ງສະກິວໜຶ່ງກັນເລີຍ. ມາ ໂອເຄ ສະກິວທີໜຶ່ງເນາະ ສະກິວທີໜຶ່ງຈະເປັນການຄ້າຍໆຄືກັບວ່າສະກິວສອງຂອງນາຄອດນະ ຄິດອອກບໍ່? ສະກິວມັນຈະໃຊ້ກັບຫຼັງເນາະ ອັນນີ້ຈະເປັນສະກິວແລ່ນໜີ ຫຼືວ່າເອົາຕົວລອດເນາະ ແລ້ວກໍສ້າງຄວາມເສຍຫາຍນຳເນາະ. ໂອເຄ ມາຕໍ່ທີ່ສະກິວສອງ. ສະກິວສອງຈະມີສອງໄລຍະເນາະ ຖືວ່າອັນນີ້ຈະເປັນແບບໃດ ຈະມີໄລຍະໄກໆນີ້ເດ້ ໄລຍະບ່ອນເລືອດນີ້ ເຫັນບໍ່? ບ່ອນເລືອດ ແລ້ວກໍໄລຍະ ອັນນີ້ແມ່ນໄລຍະທີສອງ ນີ້ໄລຍະທີໜຶ່ງເນາະ. ເຊິ່ງວ່າໄລຍະທີໜຶ່ງນີ້ຈະສ້າງຄວາມເສຍຫາຍເສີຍໆ ບອສຈະຕາຍເນາະ ຈະສ້າງຄວາມເສຍຫາຍເສີຍໆ ແຕ່ມັນບໍ່ຕິດສະຕັນ. ໂອເຄ ແລ້ວໄລຍະນີ້ເນາະ ມັນຈະຕິດສະຕັນ. ໂອເຄ ມາ ໄວໆເນາະ ມາຕໍ່ທີ່ສະກິວສາມກັນເລີຍ. ສະກິວສາມຈະເປັນການຈິ້ມເນາະ ຖືວ່າລົດຄູລດາວນີ້ໄວເຕີບ. ມາ ແລ້ວເຮົາຈະມາເບິ່ງທີ່ຄູລດາວສະກິວຂອງມັນເນາະ. ນີ້ ອັບເວລ 15 ບໍ່ເຄື່ອງເນາະ. ໂອເຄ ມາ ຈະບໍ່ເຄື່ອງເນາະ. ສະກິວໜຶ່ງ 8 ວິເນາະ ແລ້ວສະກິວສອງ 8 ວິຄືກັນ. ສະກິວສາມ ໂອ້ 9 ວິ ກໍຖືວ່າໄວເຕີບໜຶ່ງເນາະ ຖືວ່າໄວກວ່າມູລາດຊັ້ນຊະ. ມາໄປເບິ່ງການຄອມໂບສະກິວທີ່ເຮົາຄິດໄວ້ເນາະ. ໄປທາງລັດເລີຍ. ມາ ຈະໃຊ້ແບບປະມານວ່າ ໃຊ້ແມ່ນບໍ່ ສະກິວໜຶ່ງສະຕັນໄປກ່ອນ ແລ້ວກໍນີ້ ແລ້ວກໍນີ້ເນາະ. ໂອເຄ ປະມານນີ້ ກໍຖືວ່າເປັນຮີໂຣທີ່ໂຫດ ເປັນຄ້າຍໆຄືແບບວ່າໃຜມັກແບບຊາມູໄລປະມານນີ້ເນາະ ສະໄຕເກົາຫຼີ ອັນນີ້ ກໍຖືວ່າຊື້ໄດ້ເລີຍເນາະ. ລາຄາກໍ 590 690 ເນາະ ລົດລາຄາ 30% ຈະເປັນ 590. ໂອເຄ ກໍຈົບກັນໄປພຽງສຳລັບຄລິບນີ້ເນາະ. ຖ້າໃຜມັກໃຜຈັ່ງໃດກໍຂໍໃຫ້ຝາກກົດໄລ ກົດຊັບສະໄຄຣບ ກົດແຊ. ບາຍບາຍ.